ສະບາຍດີເດີທຸກຄົນ ສະບາຍດີຕອນແລງຈາກຫຼວງພະບາງ ບໍ່ແມ່ນ ຈາກອັນນະຄອນຫຼວງວຽງຈັນເນາະທຸກຄົນ. ມື້ນີ້ນ້ອງຮັກກົບມາແຕ່ຫຼວງພະບາງ ເພິ່ນຊິມາລ້າງລົດ. ໃນທຣິບ ຄລິບເກົ່າກະກົບໄປທ່ຽວມາເນາະ. ມາ ເອົາເງິນສົດ ຫຼືວ່າມັນສະແກນຈ່າຍບໍ່ວະ? ຕ້ອງປ່ອນເງິນ ຕ້ອງໄດ້ປ່ອນເງິນ. ມາ ຢືມແດ່ 20 ພັນ ລ້າງລົດ. ອ່ານເບິ່ງດູຫັ້ນ. ປຸ່ມສີຟ້າແມ່ນສີດນ້ຳ ປຸ່ມສີຟ້າສີດນ້ຳ ປຸ່ມສີຂຽວໂຟມ ສີສົ້ມເປົ່າລົມ ສີມ່ວງນ້ຳລ້າງມື. ນີ້ ກໍບອກສີດນ້ຳ ໂຟມ ເປົ່າລົມ ນ້ຳປະປາ. ມາປ່ອນເງິນແລ້ວມັນບໍ່ບອກເລີຍເນາະ ໄດ້ບໍ່ນີ້? ໂອ້ ອັນນີ້ຂຶ້ນ ເປັນການຣີວິວເນາະ. ຮະ ບໍ່ວ່າ 40 ນາທີ ບໍ່ວ່າ ເອົາເລີຍ ໄດ້ເລີ່ມເລີຍໄດ້ນີ້. ເອົາສີດນ້ຳກ່ອນ. ໂອ້ ບັກບົວ ບັກບົວ ໂອ້ ບັກຫ່າ ບັກວຸ້ນເຮັດແລ້ວ. ໂອ້ ອ້າວ ມາກັນຫຼາຍຄົນເນາະທຸກຄົນ ກຽມຫຸ້ມຜຶກເດ້. ປິ່ນຫົວໄດ້ພຸ້ນ ປັບຫົວໄດ້ ໝູນເບິ່ງ. ແຕ່ວ່າເອົາແຮງໆກ່ອນ ສີດກ່ອນ. ຮູ້ສຶກວ່າ 20 ພັນນີ້ມັນແພງເດ້. ມັນດົນເນາະ ຄວາມໝາຍທຸກຄົນ 20 ພັນ. ມັນກໍລົງໄວຢູ່ໃດ໋ 20 ພັນເດ້. ເມື່ອກີ້ 40 ເຫຼືອ 37 ແລ້ວ. ກ່ຽວລ່າງ ກ່ຽວລ່າງ. ອັນນີ້ລົດຈັກນີ້ແມ່ນຄັ້ງແລກເນາະທຸກຄົນເນາະ. ໃສ່ຜ້າເຊັດ ເຮົາກຽມມັນ ເອົາມືລູບຊ່ວຍກັນຫຸ້ມຜຶກ ແຕ່ວ່າສີດອັນນີ້ກ່ອນ. ຕອນນັ້ນກົບລອງຄັ້ງແລກ ອັນຕູ້ລ້າງລົດນີ້ແມ່ນຢູ່ອັນນັ້ນທຸກຄົນ ຢູ່ປາກເຊເນາະ. ສຽງອາດຈະດັງແຮງເດີທຸກຄົນ ກົບປິດສຽງລົບກວນແລ້ວ ບໍ່ຮູ້ວ່າມັນຊິໄດ້ສ່ຳໃດເນາະ. ຕອນນັ້ນແມ່ນລ້າງລົດໃຫຍ່ເນາະ ຢູ່ປາກເຊເນາະ. ອັນນີ້ເປັນລອງລ້າງລົດຈັກເບິ່ງ 20 ພັນ ເວລາຊິສ່ຳໃດ ເວລາກໍຖອຍລົງໄປເລື້ອຍໆເນາະ. ເດ້ 33 ແລ້ວ. ເອົາໂຟມໃສ່ ເຫຼືອ 35 ເອົາໂຟມໃສ່ ເອົາໃສ່ໂຟມ ໃສ່ ກົດຢູ່ຫັ້ນແຫຼະ. ໂອ້ຍ ເອົາ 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 ເສຍ ໂອ້ຍ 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 ເປື້ອນເບິດລະ. ເອົາໃສ່ ເອົາໃສ່ ເອົາໃສ່ໝົດເດີ ເອົາໃສ່ຂ້າງລຸ່ມນຳ. ປ້າ ເມື່ອກີ້ຖືກນ້ຳ ບາດນີ້ຖືກກັນໂຟມ. ໂອ້ໂຫ ພໍດີຄັກເລີຍ ນະ. ເອົາໃສ່ທາງລຸ່ມເລີຍເດີ. ມີຜ້າເຊັດເນາະທຸກຄົນ. ລ້າງລົດໄປລຸຍມາເດີ. ຄິດວ່າໂຟມມັນຊິອອກອັນນີ້. ອັນນີ້ແມ່ນອັນສີດໂຟມ ເປົ່າລົມອັນນີ້ ເປົ່າໃຫ້ແຮງ. ມັນຕ້ອງກົດກ່ອນ ມັນຈຶ່ງອອກ. ເອົາ ເຫຼືອ 26 ໜຶ່ງ ແປັບດຽວມັນຊິເບິດລະ. ໄວໆໆ ເອົາມາ ອ້າຍຊິຈັບມາ ໂຕໄປນັ້ນໄປ. ເບິ່ງ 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 ວຸ້ນອອກກ່ອນ. ເມັກ ເມັກ ອ່ະ ລູບ ເອົາ ລ້າງມື ກົດນ້ຳປະປາ. ອ້າວ ມຶງປ່ຽນຊະ ມຶງປ່ຽນເອົາໂຟມກ່ອນຊະ. ມາ ມາ ໄປ ລຸຍ. ນ້ຳ ບໍ່ໄດ້ ໄຟບໍ່ຂຶ້ນ. ນ້ຳບໍ່ອອກ ມັນຊິລ້າງອັນນັ້ນບໍ່ອອກເນາະ. ເຮົາຜ້າເຊັດກໍມີອັນດຽວ. ລູບ ລູບ ໄວເດ້ ເຮົາຕ້ອງຫຸ້ມຜຶກເດ້ ເວລາມັນຖອຍໄປໜ້າເລື້ອຍໆເດ້ ຖອຍຫຼັງເດ້ ວ່າໄປໜ້າວ່າຊັ້ນ ເວລາຖອຍຫຼັງ ເວລາກໍເຫຼືອເທົ່າໃດ? ເຫຼືອ 21 ທັນຢູ່ດອກ. ມັນກໍສະບາຍເດ້ທຸກຄົນ ເຂົາກໍມີອຸປະກອນໃຫ້ເນາະ. ມັນບໍ່ແມ່ນນາທີນີ້ນະ. ບໍ່ແມ່ນນາທີ ແຕ່ວ່າມັນຖອຍລົງເລື້ອຍໆ. ອ້າຍວ່າ 20 ຄັນມັນໜ້າຈະໄດ້ 10 ນາທີໄປ. ລູບເບິດເນາະ ທຸກຊອກທຸກມຸມ. ມັນກະມີອັນນີ້ໃຫ້ແປງເນາະ ແລ້ວກະອັນນີ້. ໂອເຄທຸກຄົນ. ອ້າວ ບັກວຸ້ນຄືບີບອອກ? ອ້າວ ອ້າວ ມັນສະແກນລາຍນິ້ວມື. ໂອ້ ບັກເມກແລຊອກຢູ່. ອັນນີ້ ຢ່າມັນ ຢ່າມັນ. ຂຽວລູບ ຂຽວລູບທາງໜ້ານີ້ ລູບນະແມ່ ລູບທຸກຊອກທຸກມຸມມາ. ອ້າຍຊິເອົາອັນນັ້ນແມັກໂຊກ. ແຕ່ມັນກະດີເດ້ເນາະທຸກຄົນເນາະ. ທໍ່ເທີນີ້ເດ້ ຄັນລ້າງຄົນດຽວມັນເສຍປຽບເດ້ທຸກຄົນ ລ້າງຫຼາຍຄົນມັນໂອເຄ ມັນແບບຊ່ວຍກັນ ຄຸ້ມຄ່າໄດ໋ນີ້. ຄັນມາເປັນ 10 ນີ້ຄັກເລີຍ ກຸ້ມຜຶກໃສ່ ເອົາ ເວລາມັນຈຶ່ງທັນເດ້. ເຫຼືອ 16 ໜຶ່ງ ເອົາ ໃກ້ຊິເບິດແລ້ວ ເອົາ. ເມກ ຫຍັບລົດໄປທາງໜ້າແດ່ ຈູດໄປທາງໜ້າ ເພາະວ່າອັນນີ້ມັນບໍ່ໄດ້. ໂອເຄ ອ້າວ ລຸຍ. ໂອ້ ຄັກເວີຍນີ້ ອັນນີ້ລ້າງແມັກຄັກເວີຍ ຊຸບໃສ່ລູດປືດ ລູດປືດ. ໄປລຸຍມາແລ້ວກະໄປລ້າງເນາະທຸກຄົນເນາະ. ອ່ະ ສີດບໍ່? ລ້າງເບິດແລ້ວຫວາ? ເບິດແລ້ວສີດແລ້ວເອົາໂຟມໃສ່ອີກບາດໜຶ່ງໄປ. ເອົາໂຟມໃສ່ບໍ່? ກົດໂຟມບໍ່? ອ່ະ ກົດໂຟມ ອອກ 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 ກົດໂຟມ. ສີດກ່ອນໄໝ? ສີດກ່ອນ ສີດກ່ອນ ສີດກ່ອນຊະ ສີດແລ້ວຈຶ່ງເອົາໂຟມອີກບາດໜຶ່ງ. ວຸ້ນ ເອົາໂຟມກ່ອນເລີຍຫວາ? ເອົາໂຟມກ່ອນກໍໄດ້. ເອົາສີດເລີຍບາດນີ້. ເຮັດ ວຸ້ນ ເມກ ເມກມານີ້. ວຸ້ນໄປ ເອົາຫົວປູ ເອົາຫົວປູ. ເອົາໄວໆ ໄວໜ້ອຍຕິ ໂອ້ຍ. ລ້າງໃຫ້ໝົດແລ້ວເອົາໂຟມອີກບາດໜຶ່ງ ແລ້ວຈຶ່ງອັນນັ້ນ. ເອີ ໄວໆໆໆ ເຫຼືອເວລາອີກ 14 ຕ້ອງໄວເນາະທຸກຄົນ. ທາງໜ້າລູບເບິດແລ້ວຫວາ? ເອົາຂ້າງຝັ່ງນັ້ນແດ່. ໂອເຄ ເອົາໄປປ່ຽນໂຟມ ເມກ ເມກ ເອົາປ່ຽນໂຟມ. ມ່ວນເນາະ ເອົາໂຟມອອກ ອອກ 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 ໝຸ່ນໝົດເນາະ. ເອົາກຽມຫຸ້ມຜຶກເດີ. ວຸ້ນ ວຸ້ນ ກຽມປ່ຽນ. ວຸ້ນ ວຸ້ນ ຫຍັບໄປ ຫຍັບໄປ. ເອົາປ່ຽນ ປ່ຽນ. ເອົາ ຄືບໍ່ລູບອີກກ່ອນ? ກູວ່າບໍ່ທັນແລ້ວ ກູວ່າມັນຊິເບິດແລ້ວ. ລ້າງຫຼາຍຄົນແຮງອັນ ລ້າງຫຼາຍຄົນແຮງອັນຊຸນລະມຸນເນາະ. ວຸ້ນລູບເບິດແລ້ວຫວາ? ບໍ່ ໂຕລູບແຕ່ອັນນັ້ນ ອັນລະແວກນີ້ອ້າຍສອດໄປໃສ່. ມາ ເອົານ້ຳມາ ສີດ ສີດຊັ້ນ. ດຽວ ດຽວ ເມກ ບອກກັນແດ່ຕິ. ເອົາ ເອົາເລີຍ ເຮີ້ຍ ເອົາ ສີດ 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 ເຫຼືອແປດ. ເປົ່າໜ້າຈະບໍ່ທັນເນາະທຸກຄົນເນາະ. ໂອ້ ໄດ້ 10 ນາທີ ອ້າຍວ່ານະເດ້. ອັນນີ້ເຮົາຖ່າຍຕັ້ງແຕ່ຕອນແລກເລີຍເດ້. ລ້າງທັງລຸ່ມຫຼາຍໆນະ ມັນເປື້ອນເດ້ ເປັນລຸຍຂີ້ຕົມ ລະແວກນີ້ນະ. ເອົາ ເຫຼືອຫົກແລ້ວ. ຕາຍ ຕາຍ ບໍ່ທັນເປົ່າລົມ. ຈຸບຕ້ອງໄປເປົ່າລົມອະ. ເອົາໂຕສີດອັນໝ່ອງບັງຕົມແດ່ ເອົາແຮງໆໂລດ. ກັບໝໍ້ນ້ຳນີ້ແດ່ ເຂົ້າໄປໝໍ້ນ້ຳແດ່. ກັບທັງລຸ່ມນີ້. ກ່ຽວໄວ້ໆໆ ລະສີ່ ຕົກເຊັກ. ພຸ້ນ ໄປຫຍັບລົດມາຖອຍຫຼັງພຸ້ນ. ເຫຼືອສາມ ໃກ້ຊິເບິດແລ້ວ. ສີດໃໝ່. ເອີ ໄປ ເຫຼືອສອງ ເຫຼືອສອງ. ເປົ່າລົມ ເປົ່າລົມ. ບໍ່ມີຜ້າເຊັດຄືເກົ່າເດ້. ເອີ ມີຜ້າເຊັດຢູ່ບໍ່? ດຶງຂຶ້ນ ດຶງຂຶ້ນ ດຶງບໍ່? ອັນນັ້ນຜ້າເຊັດ ຜ້າເຊັດ. ເດ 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 ເຊັດ. ເອີ ພຸ້ນກະເປົ່າ. ພໍດີ 10 ນາທີ. ຢ່າມັນ ເຮົາເຊັດແລ້ວເຮົາເຂົ້າໄປ ໄປ. ພໍດີ. ໂອ້ ບໍ່ມີຜູ້ໃດຖູຢາງລົດເລີຍເວີຍ ແຕ່ຢ່າມັນ ບໍ່ທັນລະ. ມັນກະໄດ້ຢູ່ ແຕ່ບໍ່ທັນຮອດລ້າງມື. ໄປຂໍລ້າງຄົນອື່ນບໍ່? ບໍ່ທັນ. ມັນບໍ່ບອກເນາະວ່າ 10 ນາທີໄດ້ 10,000 ໄດ້ຈັກນາທີນະ. ແຕ່ວ່າໜ້າຈະນາທີລະ 2,000 ກີບ. ຂອງເຮົາປ້ອນໄປ 20,000 ເດ້ 20,000 ໄດ້ 10 ນາທີທຸກຄົນ. ອັນນີ້ກໍແຖວບ້ານກົບເນາະທຸກຄົນ ມາຫານ້ອງຮັກ ເຂົາເຈົ້າມາແຕ່ຫຼວງພະບາງ. ອັນນີ້ເປັນ LPB Gangs ເນາະ ຜູ້ໃດຕິດຕາມກໍຈະເຫັນ ຕອນຢູ່ຫຼວງພະບາງກໍຢູ່ກັບພວກນີ້ລະ ທີມງານອ້າຍນ້ອງ. ບໍ່ມີອັນນັ້ນເລີຍເດ້ ມັນກໍຈະເປັນຈັ່ງຊີ້ເນາະ ກໍຖືວ່າໂອເຄເດ້. ຄັນມາກັນຫຼາຍຄົນແລ້ວຮູ້ໜ້າທີ່ກັນ ຄົນໜຶ່ງເຊັດຫັ້ນເຊັດນີ້ ແບ່ງກັນຄົນລະຂ້າງໄວ. ອັນນີ້ເຮົາກໍແບບມາລຸງທຸງນັງເນາະ ເອີ ຜູ້ນັ້ນລູບນັ້ນລູບນີ້ລູບນີ້. ອີກຢ່າງກົບກໍບໍ່ໄດ້ຊ່ວຍເຂົາເຈົ້າແດ່ເດ້ ເຮົາກໍຈັບກ້ອງເນາະ ກໍຖືວ່າເຂົາເຈົ້າເຮັດສອງຄົນ ກົບກໍຊ່ວຍໜ້ອຍດຽວໜຶ່ງ. ກໍປະມານນີ້ທຸກຄົນ. ຄັນໄປຈ້າງລ້າງນີ້ ຄັນເທົ່າໃດວະ? ຊາວ ຄັນໃຫຍ່ດຽວນີ້ໜ້າຈະແພງທີ່ສຸດ. ເອີ ຄັນໃຫຍ່ຈະແພງທີ່ສຸດ. ດຽວນີ້ໜ້າຈະ 30,000 40,000 30,000 ມີ 20,000 5,000 20,000. ແຕ່ກ່ອນນີ້ຊາວ ແຕ່ກ່ອນອ້າຍລ້າງກໍຍັງຊາວ ຢູ່ຫຼວງພະບາງຕອນນັ້ນ ຊາວ. ແຕ່ວ່າຕອນນີ້ ຕອນນີ້ກໍຄືຊິແມ່ນ 30-40 ໄປ ໜ້າຈະ 40. ປັ້ນນ້ຳອອກບໍ່? ລູບພໍມັນໃຫ້ ອັນນັ້ນກໍໄດ້ ອັນນັ້ນຍັງຊິຢຽບຢູ່ ບໍ່ຕ້ອງ ລູບພໍໃຫ້ມັນອັນ ບໍ່ເປັນນ້ຳນີ້ນະ ລູບແບບມັນ ມີໃບ 1,000 ກີບບໍ່ວະ? ລອງປ່ອນ 1,000 ກີບ ມັນຊິໄດ້ບໍ່? ເອີ ມາລອງເບິ່ງ ມັນຊິໄດ້ບໍ່ວະ? 2,000. ເອີ ເອົາ 2,000 ເບິ່ງ. ຄັນຖ້າໄດ້ນີ້ແມ່ນເປົ່າເນາະ 20,000 ກໍປະມານໄລ່ເປັນ 1 ດອນທຸກຄົນ 30 ບາດ. ເຮີ້ຍ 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 ຂຶ້ນ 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 ເປົ່າ ເປົ່າ ເປົ່າ. ດຽວຂໍລ້າງຕີນກ່ອນຊະ. ມາ ມາ ມາລ້າງຕີນກ່ອນມາ. ເອີ ໄດ້ຢູ່ 2,000 ໄດ້ສີ່ ອັນນີ້ແມ່ນໄດ້ 1 ນາທີໜຶ່ງໄດ໋ນີ້. ລ້າງ ລ້າງ ຂ້ຽວ ຂ້ຽວລະ ຂ້ຽວເປົ່າ. ເຊັດ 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 ນ້ຳວຸ້ນ ເຊັດ. ເອົາສາມ ເອີ ຄົນງົບໜ້ອຍກະລ້າງລົດໄດ້ ໄດ້ລະ ຄົນງົບໜ້ອຍກະລ້າງລົດໄດ້ທຸກຄົນ 2,000 ກໍເອົາເນາະ. ເຮີ້ຍ ເຫຼືອໜຶ່ງ ເຫຼືອໜຶ່ງ ໄວໆ ຊິເບິດລະ ຊິເບິດລະ ໜຶ່ງ. ເບິດໄປພໍດີ 1 ດອນ 22,000 ປະມານນີ້ທຸກຄົນ. ໂອ້ ມ່ວນເດ້ເນາະ. ມາ ຈູດມາ ຂ້າມໄປເລີຍ ວຸ້ນ ເອົາລົດອອກເລີຍ. ແມ່ນ ອັນນີ້ພາເຮົາ ອ້າຍອອກມາ ກົດດູ. ໂອເຄ ໄປ ຄາບ ຄາບ ຄືບໍ່ຄາບເລີຍ ໂຕຄືບໍ່ຂຶ້ນຄາບເລີຍ. ເອີ ໄປ ລົດກະຄັນໜັກ. ໂອ້ຍ ຕີນເປື້ອນເບິດຄືເກົ່າ. ກໍຖືວ່າໄດ້ເລື່ອງຢູ່ໃດ໋ ໃໝ່ອ່ຽມເລີຍວ່າ. ໄປ ໂຕຂັບອະ ໄປຂັບ. ເອີ ໂຕຂັບກໍໄດ້ ໄປ ໄປ ເມກຂຶ້ນໄປ. ເຄ ໄປ. ເບິດໄປ 22,000 ກີບເນາະທຸກຄົນ ຖືວ່າໂອເຄເດ້. ມັນກໍມ່ວນເນາະ ຫຼາຍຄົນນີ້ນະ ມັນມ່ວນດີ. ນີ້ທຸກຄົນ ລ້າງແລ້ວແລ້ວເນາະ ກໍຖືວ່າໄດ້ຢູ່ ກໍແກ້ຂັດໄປເນາະ ວ່າຊິໃຫ້ມັນລະອຽດຄືອັນຮ້ານລ້າງລົດທົ່ວໄປ ມັນກໍບໍ່ດອກທຸກຄົນ ເຮົາລ້າງເອງເດ້. ບາງບ່ອນກໍລູບບໍ່ທັນແດ່ ອີ່ຫຍັງ ສີດນ້ຳອີ່ຫຍັງແດ່ເນາະ. ກໍຖືວ່າໂອເຄ ສຳລັບຜູ້ໃດທີ່ບໍ່ມີເວລາວ່າງ ແບບວ່າງຕອນເດິກລ້າງເອງ ມັນກໍສະດວກສະບາຍນະທຸກຄົນ. ເຂົ້າມາ ອັນນີ້ຮ້ານນ້ອງຮັກ ຢູ່ ໂຕກົບເຄີຍມາຖ່າຍຄລິບຕອນນັ້ນເນາະ. ໂຕວ່າເປັນຕາລ້າງບໍ່? ເຕັມ 10 ໃຫ້ເທົ່າໃດ? ໃຫ້ 8. ໃຫ້ 8. ຂໍ້ດີມີຫຍັງແດ່? ມັນຖືກ ປະຢັດເດ້ ປະຢັດ ລ້າງເອງ. ແມ່ນ ເຮົາວ່າງຕອນເດິກເຮົາກໍໄປລ້າງໄດ້. ຂໍ້ເສຍ? ຂໍ້ເສຍກໍເມື່ອຍແຮງ ເມື່ອຍເນາະ. ແມ່ນ ໄດ້ລ້າງເອງ. ເອີ ຂໍ້ດີເດ້ເມກ ເອົາ. ຂໍ້ດີກໍປະຢັດ ເຮົາມີໂຟມ ມີເປົ່າລົມ. ຂໍ້ດີກໍຄວາມໝາຍສຳລັບຄົນທີ່ບໍ່ມີເວລາ ແມ່ນ ຄົນທີ່ບໍ່ມີເວລາແບບໄປລຸຍມາຕອນເດິກ ແລະຢາກລ້າງລົດຕອນເດິກຫັ້ນນະ ມັນກະງ່າຍ ເພາະວ່າຮ້ານທົ່ວໄປເຂົາປິດແລ້ວເດ້. ແຕ່ວ່າຂໍ້ເສຍກໍຕ້ອງລ້າງເອງ. ອັນນີ້ 24 ຊົ່ວໂມງເລີຍ. ເອີ 24 ຊົ່ວໂມງ ມັນກໍມີ ເປົ່າລົມບໍ່? ເຕັມ 10 ໃຫ້ເທົ່າໃດ? ເອົາ ບັກນີ້ 8. ປະມານ 7. 7 ເພາະວ່າເມື່ອຍເນາະ. ໄວ ໄວ. ເອີ ມັນຕ້ອງເລັ່ງກັບເວລາ. ແຕ່ວ່າຂໍ້ເສຍມັນກໍມີເນາະ ຄັນເຮົາໄປລ້າງ ຂໍ້ເສຍມັນກໍແມ່ນເຮົາລ້າງບໍ່ລະອຽດ ບໍ່ລະອຽດຄືຮ້ານລ້າງລົດ ເພາະຮ້ານລ້າງລົດເຂົາຈະເປັນໂປເລີຍເດ້ ເຂົາຫຸ້ມຜຶກໃສ່ ເຂົາກໍລູບໄປທຸກບ່ອນ ຂັດຈິງລົດອີ່ຫຍັງ ທຸກຊອກທຸກມຸມ. ເອີ ເຂົາບໍ່ໄດ້ຟ້າວເດ້. ໂຟມມັນມີແຕ່ຟອງ ຮູ້ສຶກມັນບໍ່ເມື່ອຍ. ຖືວ່າຄັນໃຫ້ແນະນຳໄດ້ ກົບວ່າ ຄັນມີເວລາແດ່ ໄປລ້າງລົດເອົາ ໄປຮ້ານລ້າງລົດ ນັ່ງຕາກແອເຢັນໆ ເສຍເງິນມັນຫຼາຍກ່ອນ ແຕ່ມັນກະບໍ່ເມື່ອຍເຮົາ. ແຕ່ສຳລັບປະຢັດລົງມາໜ້ອຍໜຶ່ງກະລ້າງເອງ ແຕ່ຄັນລ້າງເອງມັນກໍຕ້ອງ ໂອ້ ຄົນດຽວນີ້ບໍ່ທັນ 20,000 ນີ້. ບໍ່ ຄັນລ້າງຄົນດຽວບໍ່ທັນ. ແຕ່ວ່າຄັນເຮົາບໍ່ກົດມັນກໍບໍ່ລົງ ຄັນເຮົາບໍ່ໃສ່ລົງ. ເອົ້າ ຄວາມໝາຍວ່າເວລາຫັ້ນນະ ມັນຖອຍລົງເລື້ອຍໆ ຕັ້ງແຕ່ເຮົາກົດໂຟມສີດໄປ ມັນກໍຕຶກໆ ຄັນເຮົາບໍ່ກົດອີ່ຫຍັງ ມັນກໍລົງຢູ່ເດ້. ເອົ້າ ເຈີກັນໃໝ່ຄລິບໜ້ານະທຸກຄົນ. ຄລິບນີ້ເປັນການຣີວິວແບບງົງໆ ມ່ວນເອົາຊື່ໆ ຜູ້ໃດກະ ຖືວ່າເປັນເບິດໄປ 22,000 ກີບເນາະ 22,000 ກີບກະ 32 ບາດ 32 ບາດ ເອົາໄລ່ ກົດເທື່ອລະນິດ ຖືກນ້ຳ ກົດເທື່ອທີສອງ ຢາກຫົວເດ້. ເອົາ ບາຍບາຍ ເຈີກັນໃໝ່ຄລິບໜ້າທຸກຄົນ.